ກັບໝູ່ຖາມມາແຕ່ກ່ອນຫັ້ນແຫຼະ ຄືກັນກັບໝໍໜອມມາແມ່ນບໍ່? ໝໍໜອມວ່າເປັນໃດເມຍຜູ້ນີ້ຄັກບໍ່? ຂ້ອຍກໍຍັງບໍ່ເວົ້າ ຂ້ອຍວ່າຍັງບໍ່ທັນເວົ້າ ຍັງເວົ້າບໍ່ໄດ້ ມັນຢູ່ນຳຂ້ອຍຍັງບໍ່ທັນເຫິງ. ຄັນວ່າ ໂອ້ຍ ເມຍຜູ້ນີ້ດີບໍ່? ດີໄປແຕ່ລະບາງເລື່ອງຊວນ ຂ້ອຍວ່າ ເລື່ອງເຮັດກິນນີ້ກະແຊບບໍ່ພໍ່ໃຫຍ່? ເອີ ກະແຊບຢູ່. ທຳມະດາ. ຂ້ອຍກໍເວົ້າແນວນີ້ແມ່ນບໍ່? ພໍ່ໜອມເຈາະຫາເລື່ອງກັບຂ້ອຍນັ້ນ ຢາກຟັງ. ຂ້ອຍກໍບໍ່ເວົ້າວ່າມັນບໍ່ແຊບດອກ. ບໍ່ເປັນເລື່ອງດອກ ເມຍນີ້ຂີ້ຄ້ານຈັ່ງຊັ້ນຊີ້ບໍ່. ຫາກຊິເວົ້ານະ ສວນນັ້ນເດ້ ປູກຜັກປູກຫຍ້າໃນຫັ້ນນັ້ນ ຫຼົກຫຍ້າຫຼົກຄານະ ມີແຕ່ຂ້ອຍເຮັດ. ອ້າວ ຫຼົກແລ້ວຂຸດເອົາໃນຜັກມາຫວ່ານ ລາວກໍເວົ້າເອງລາວດອກ ລາວເວົ້ານຳເຂົາ ຂ້ອຍບໍ່ໄດ້ຫວ່ານເດ້ ລາວຫວ່ານ ລາວບໍ່ໂຊກິນໂຊຫຍ້ຳນຳຂ້ອຍນັ້ນນະ. ຂ້ອຍກໍຮູ້ຈັກ ຮູ້ຈັກເບິດ ຄົນເຮັດຄົນບໍ່ເຮັດກໍດີ. ຄັນງົວນີ້ເບິ່ງ ງົວກັບໜຶ້ງເຂົ້າເຮັດກິນເຮັດ. ຄັນບໍ່ເຮັດໂຕນີ້ມັນກໍຊິໂພດຊະ. ລາງເທື່ອກໍຄືມື້ນັ້ນແຫຼະ ຂ້ອຍໄປຜູກຢູ່ໃນເດີ່ນນັ້ນ ຂ້ອຍໄປຊິໂນລົບມາກໍຍັງຢູ່ບ່ອນເກົ່າ ງົວນັ້ນ. ຫາກຂ້ອຍກໍບໍ່ເວົ້າຫຍັງ ຂ້ອຍກໍມາແກ້ຊົງແກ້ເສື້ອ ອາບນ້ຳອາບໃນ ຂ້ອຍກໍລົງໄປຍ້າຍງົວນະ. ບໍ່ຍ້າຍກໍບັດຄອງໂຕ ບັດນີ້ໝູ່ບໍ່ເຮັດກໍໂຕເຮັດນັ້ນແຫຼະ. ເຮັດແນວໃດຊັ້ນ? ຄືກັນກັບອັນລົງໄປອັນຊ່າມເຂົ້ານັ້ນແຫຼະ ຈ້າງເຂົາມື້ນັ້ນ 600,000 ເດັກນ້ອຍສາມຄົນ ຜູ້ໜຶ່ງ 200,000 ຂ້ອຍຈ້າງ. ໄປແລ້ວຂ້ອຍຖາມເຂົາ ອັນແມ່ເຖົ້າຊູກໍເຮັດບໍ່? ອ້າວ ລາວບໍ່ເຮັດພຽງເຂົາ ລາວນັ່ງຢູ່ຮົ່ມເຮັດຈົບເຈືອເດີ ລາວບອກໝູ່ຂ້ອຍນະ. ໂຕໃດມັນກົ້ນບໍ່ໄດ້ນະ ລາວວ່າເອົາສຽມນັ້ນໄປກົ້ນເອົາ ລາວບອກໝູ່ຂ້ອຍ ເຂົາວ່າເດັກນ້ອຍອັນນັ້ນນະ. ຂ້ອຍໄປເບິ່ງນັ້ນ ລາວວ່າແລ້ວແລ້ວນະ ຊິແລ້ວພຽງທາງເທິງ ຜູ້ນັ້ນບໍ່ໄດ້ຢາມ ບໍ່ໄດ້ຢາມຈັກນີ້. ຢ່າ ຂ້ອຍກໍຂີ້ຄ້ານຢາກເວົ້າ ຄັນເວົ້າໄປບັດຄືວ່າກະເດຍກະດໍເລີຍ. ເອີ ເຊົາເຖາະ ມັນບໍ່ພໍຊິເທົ່າໃດດອກ ຂ້ອຍເບິດ 10 ກວ່າລ້ານພຸ້ນ ແຕ່ເຮັດນາປີນີ້ ອັນນີ້ນະ ບໍ່ແມ່ນນ້ອຍເດ້. ຂ້ອຍເວົ້າແຈ້ງສູ່ຟັງນີ້ແຫຼະ ແຕ່ຈ້າງອັນເຂົາສີດຫຍ້ານີ້ກໍເບິດລ້ານປາຍແລ້ວ ບັດນີ້ຄ່າດຳອີກກໍ 4 ລ້ານ ຄ່າໄຖອີກກໍ 2 ລ້ານ. ຊິວ່າໃດຊັ້ນ? ໂອ້ຍ ແມ່ນງ່າຍບໍ່? ແພງມື້ນີ້ ປາດ ຄ່າເຂົາຊາມໃຫ້ມື້ນັ້ນກໍ 600,000. ໂອ້ຍ ໂທໄປອັນມື້ນັ້ນ ໃສ່ອັນສ່ຽວຂ້ອຍຢູ່ ໂອ້ ຢູ່ອັດຕະປືພຸ້ນ ສ່ຽວຂ້ອຍ ແມ່ຍິງດອກ ເມຍບັກຊຽນ. ຂ້ອຍມາຕັ້ງແຕ່ຜູກແຂນເຂົາແຫຼະ ເອົາໂທລະສັບ ເບິ່ງດູນີ້ ເບິ່ງດູ ໃຜໂທມານີ້? ເຈົ້າມີບໍ່ສ່ຽວຢູ່ພຸ້ນຢູ່ພີ້? ເອົ້າ ຄືວ່າບໍ່ມີ. ບໍ່ມີແລ້ວເວົ້າເບິ່ງດູນີ້ ຂ້ອຍມາຄົ້ນເບິ່ງໂລດ ເບີສ່ຽວຂ້ອຍ ເມຍບັກຊຽນ. ຂ້ອຍກໍເລີຍໂທຄືນໄປແລ້ວ ເວົ້າຫຍັງສ່ຽວ? ໂອ້ຍ ໂທໄປໃສ ເອົາໄປຜູກແຂນ ຂ້ອຍວ່າ. ມາແລ້ວກໍເວົ້າ ຈັ່ງຊັ້ນຈັ່ງຊີ້ ເທິງເວົ້າເທິງຫົວແຫຼະ. ຄັນວ່າໄປແມ່ນຜູ້ສາວນະ ໂອ້ຍ ຈັກວ່າມັນລັກໜີກາງຄືນກໍບໍ່ຈັກມື້ນັ້ນນະ ກັບຂ້ອຍນັ້ນ ເມຍຂ້ອຍນັ້ນ ຂ້ອຍມາເບິ່ງແລ້ວນັ້ນ ບໍ່ຫຼິ້ນກໍຢ່າຫຼິ້ນສາວນີ້ ຜູ້ຍິງຜູ້ແຈຜູ້ສາວໂທມາຫານັ້ນ ບາດໂທ້ ຈັກວ່າມັນຊິ ຄັນຖືວ່າຜູ້ສາວມາໃນເຮືອນນີ້ ຖືວ່າເຂົາບໍ່ຈັກຫັ້ນນະ ມາລຸໆມານີ້ ຢ້ານຖືກພ້າໂລດ. ໂອ້ ຈັກຊິຖືກເທິງຜູ້ສາວ ກໍຈັກຊິເທິງຂ້ອຍກໍບໍ່ຈັກແຫຼະ ແນວນັ້ນໃດ. ຄັນຊາມັນຫວງມັນຫ້າມຂ້ອຍນັ້ນ ອາໂກຍ ມັນໜີຈາກຂ້ອຍບໍ່ໄດ້ດອກ. ອັນນີ້ມັນບໍ່ແມ່ນມັນຫ້າມ ມັນຫາຂໍ້ຜິດ ໃຫ້ຂ້ອຍຜິດແລ້ວມັນຢາກເມືອນັ້ນ. ເພາະມັນເຄີຍໄດ້ອັນຜົວມັນບໍ່ໄດ້ແຕ່ງຈັກເທື່ອ ມັນກໍຢາກເມືອເຮັດຄືເກົ່າຫັ້ນແຫຼະ ຢ່າມັນ. ໄປຟັງແຕ່ມື້ອື່ນນີ້ແຫຼະ ມັນເປັນໄປກໍເປັນ ບໍ່ເປັນໄປແລ້ວກໍມັນແນວໃດມັນກໍບໍ່ຢ່າ ບໍ່ຍອມ ບໍ່ລົງອັນນັ້ນແຫຼະ ບໍ່ປະ ຂ້ອຍກໍຊິປະ. ຂ້ອຍກໍເອົາບໍ່ໄດ້ຄືກັນແຫຼະ ໝູ່ເອົາເຮົາບໍ່ໄດ້ແຫຼະ ໃຫ້ເຮົາມັກແຕ່ເຮົານີ້ແມ່ນລະວ່າເບົາແຫຼະ. ແມ່ນຫຍັງກໍດີ ໝູ່ເອົາເຮົາບໍ່ໄດ້ ເຮົາກໍເອົາໝູ່ບໍ່ໄດ້ ແລ້ວກໍຢ່າກັນ ມີຫຍັງອີກ ຝ່າຍດຽວມັນກໍບໍ່ໄດ້ແລ້ວ. ມັນກໍຕ່າງຄົນຕ່າງມັກກັນຢູ່ນຳກັນໄດ້ ເອົາແລ້ວ ຄັນວ່າເຈົ້າກໍຍອມຂ້ອຍ ຂ້ອຍກໍຍອມເຈົ້າແຫຼະ ອ່ອນຍອມກັນ ເຈົ້າກໍຫຼາບແມ່ນບໍ່ ບໍ່ເວົ້າອີກຄືເກົ່ານັ້ນ ຂ້ອຍກໍບໍ່ເວົ້າອີກຄືເກົ່ານັ້ນ ໄປໃສກໍພາກັນໄປ ຢູ່ໃສກໍພາກັນຢູ່ນັ້ນ ເອີ ຈຳເປັນເດ້ນັ້ນ. ອັນນີ້ສ່ຳກັນກັບເພິ່ນເວົ້າ ຜູ້ໜຶ່ງຈັບເຂົ້າຮູ ຜູ້ໜຶ່ງຖູເຂົ້າຖ້ຳ ມັນກໍບໍ່ໄດ້ແຫຼະ ມັນຊິເປັນຫຍັງໄດ້ແມ່ນບໍ່ ຊິຢູ່ນຳກັນຮອດມື້ໃດ? ແນວນັ້ນນະ. ຄັນວ່າຂ້ອຍນີ້ເຮັດແທ້ທຳຈິງນັ້ນ ຂ້ອຍຍອມ ອັນນີ້ຂ້ອຍບໍ່ໄດ້ເຮັດຫຍັງນີ້ນະ ເຮັດໄດ້ຈັ່ງວ່າຫາເລື່ອງຫາລາວ ຊິຂ້ອຍຢູ່ນຳຂ້ອຍບໍ່ໄດ້ນີ້. ຈັ່ງວ່າມັນບໍ່ແມ່ນຫຍັງ ມັນຈັ່ງບໍ່ມັກຂ້ອຍ. ເມື່ອຖາມເບິ່ງໂລດແຫຼະ ມັນບໍ່ມັກແລ້ວເດ ແຕ່ມັນຈັ່ງວ່າບໍ່ເອົາບໍ່ມັກຂ້ອຍນັ້ນ. ຄືວ່ານີ້ແຫຼະ ຊາວພົນຖາມ ມັນບໍ່ມັກ ມັນວ່າບໍ່ມັກ ແລ້ວກໍຊົງເຂົາ ຊົງກໍຊົງ ມັນວ່າ ແລ້ວແຕ່ມັນ ນີ້ນະ. ຈັ່ງເວົ້າຕະກີ້ ຄືໄປເອົາກັນຄືວ່າມັກເນາະ ເອົາ ເອົາເນາະ. ເອົາແລ້ວ ເອົາແລ້ວ ເພິ່ນວ່າບໍ່ມັກ ເວົ້າແລ້ວບໍ່ເວົ້າ ຂອງຍັງບໍ່ທັນໄດ້ຫຍັງນຳຂ້ອຍເດ້. ມັນກໍຢາກ ມັນກໍອ້ອຍເອົາໂຕນີ້ຊະກ່ອນແຫຼະ ມັນໄດ້ແລ້ວ ມັນກໍເວົ້າໄປແນວໃໝ່ແລ້ວບັດນີ້. ໂອ້ ຊິເວົ້າອັນນັ້ນໄປຫຍັງ ເປັນເນາະ. ໂອ້ຍ ຂ້ອຍຈະວ່າຍັງບຸນຂ້ອຍຢູ່ ມັນໄປລີ້ຄືນນີ້ ມັນເມືອຫາເອື້ອຍນ້ອງຂ້ອຍ ຄັນມັນໄປເລີຍຊະ ມັນມີເງິນນະ ມັນໄປເລີຍແລ້ວຄືນນີ້ນະ ມີເງິນຈ້າງລົດຈ້າງຫຍັງໄດ້. ມັນຊິໄປໃສມັນກໍໄປແຫຼະ ນີ້ມັນເງິນບໍ່ມີ ມີແຕ່ອັນໂທລະສັບໜ່ວຍດຽວຫັ້ນ ກັບຊິ້ນຄາຄິງ ເສື້ອຄາຄິງ. ມັນເມືອອັນຄືນນີ້ກໍດີ ຢ່າມັນແຫຼະ ຂ້ອຍບໍ່ໄດ້ໄລ່ຫາ ມັນໜີ ຕີມັນອອກ. ຜິດ ຂ້ອຍກໍບໍ່ໄດ້ຜິດຫຍັງ ຂ້ອຍດີໃຈແລ້ວບັດນີ້ ດີໃຈເຫັນມັນນັ້ນ ຊັດຂ້ອຍດີໃຈ ຄັນບໍ່ເຫັນມັນ ເອົາ ໂອ້ຍ ຊັດຂ້ອຍຊິ ຈົນຂ້ອຍຊິໄຫ້ພຸ້ນແຫຼະ ມື້ນີ້ນະ ຂ້ອຍຊິຫາມັນ ຫາບ້ານຫາເມືອງຫາພຸ້ນແຫຼະ. ລາງເທື່ອແມ່ນບໍ່ ມັນອຸກອັ່ງທັ່ງເທຫຼາຍນີ້ ມັນໄປຜູກຄໍຕາຍ ຂ້ອຍກໍເປັນໂທດຄືເກົ່າ. ໜີໄປເລີຍ ບໍ່ເຫັນມັນ ກໍຂ້ອຍກໍເປັນໂທດຄືເກົ່າ. ອັນນີ້ເຫັນມັນແລ້ວ ແຕ່ວ່າຖ້າຟັງ ແຕ່ວ່າເມື່ອເວົ້າກັນມື້ອື່ນນີ້ແຫຼະ ມັນຊິເປັນໃດກໍເປັນ. ມັນຍັງຊິເປັນລູກເປັນເມຍ ມັນຫາກຊິ ໄປເວົ້າຢູ່ພຸ້ນເນາະ ພໍ່ໃຫຍ່ເນາະ. ໄປເວົ້າຢູ່ພຸ້ນ. ໄປຈັກຄົນພໍ່ໃຫຍ່? ເອົາ ກໍບໍ່ໄດ້ຫຼາຍເດ້ ສີ່ຄົນ ໝູ່ຂ້ອຍໄປແຕ່ພີ້. ຂ້ອຍນີ້ແມ່ນບໍ່ ນ້ອງຂ້ອຍ ພໍ່ບັກຊອຍນີ້ ເປັນສາມ ສີ່ບັກພຸ້ນ ອັນບັກອັນນັ້ນກັບເມຍມັນ ເປັນຫ້າຄົນ. ໝົດທັງມວນນີ້ນະ ໄປແຕ່ພີ້ນັ້ນ ຫົກເຖິງມັນນັ້ນແຫຼະ ເມືອນັ້ນ ຄັນເພິ່ນມາກໍມາ ມື້ອື່ນນີ້ຄັນອ້າຍນ້ອງມັນສັ່ງສອນ ອົບຮົມປະຕິໂລມໄດ້ແລ້ວກໍມາ. ຄັນມັນບໍ່ມາ ບໍ່ອົບຮົມ ມັນບໍ່ມາແລ້ວກໍຢ່າ ໝູ່ຂ້ອຍ ຂ້ອຍກໍຊິມາກັບເອື້ອຍນ້ອງຂ້ອຍ ເອົາຂາດຕົວຂາດຂາແລ້ວກໍຢ່າ ຂ້ອຍກໍດີ. ຄັນວ່າເມຍນັ້ນຫຼາບຈື່ແລ້ວບໍ່ເວົ້າອີກຄືເກົ່ານັ້ນ ຜິດກໍຢູ່ໄຮ່ແລ້ວຢູ່ໄຮ່ ຜິດຢູ່ນາແລ້ວຢູ່ນານັ້ນ ຢ່າ. ອັນນີ້ຄືກັນເດ້ນີ້ ເຂົາໃຫ້ ຖ້າວ່າມັນຄົບບໍ່ແຕກ ຢືນບໍ່ເລິງສາມທີສີ່ເທື່ອແລ້ວ ເຂົາຈັ່ງໃຫ້ເມືອເວົ້າພຸ້ນ. ອັນນີ້ມັນຢາກເມືອໂລດນີ້ ເຄີຍບໍ່ຊັ້ນ ເມືອແລ້ວກໍເມືອ ມັນກໍຜິດແລ້ວເນາະ ຈັ່ງວ່າອຸປະຊີນັ້ນ. ຜິດກໍມັນຜິດ ມັນພາເມືອແລ້ວກໍເມືອນຳມັນ. ເຮັດໄດ້ຊັ້ນ ມັນບໍ່ແລ້ວຢູ່ພີ້ນະ ເວົ້າຢູ່ພີ້ມັນບໍ່ເອົານີ້. ກໍຫຼາຍຄົນຊິໄດ້ຍິນເນາະ ມື້ນັ້ນກໍລວງສິບພ້ອມອີກ ເຖົ້າແກ່ແນວໂຮມເວົ້ານະ. ຫາກມັນບໍ່ເອົາ ບໍ່ເອົາແລ້ວກໍຢ່າແຫຼະ ເຮັດແນວໃດຊັ້ນ ມັນຢາກເມືອເວົ້າ ມັນມີຄວາມເວົ້າແລ້ວກໍມາເວົ້າມື້ອື່ນນີ້ ມີຫຍັງອີກ ມັນຢາກໃຫ້ເມືອແຕ່ມື້ນີ້ພຸ້ນແຫຼະ. ແຕ່ວ່າຜູ້ອັນຊິພາໄປນຳກັນນະ ມັນຄາເດ້ບັດນີ້ນະ ຄາອັນເຂົາມາຂໍອັນຄົນໃນບ້ານນີ້ນະ. ຊັ້ນໂອ້ຍ ໄດ້ໄປແລ້ວມື້ນີ້ນະ ບໍ່ໄດ້ຢູ່ຮອດພຸ້ນແລ້ວ. ຫາກມື້ອື່ນນີ້ໄດ້ກະແນວແລ້ວ ມື້ອື່ນນີ້ຮອດພຸ້ນປຶບແລ້ວ ຈັກຊິເຊົ້າ ຈັກຊິສວາຍ ການໄປການມານີ້ກໍດີ. ຂ້ອຍກໍຍັງຊິຝາກງົວນີ້ນຳລູກຫຼານນີ້ແຫຼະ ມ້ຽນຊະກ່ອນ. ຕົກເພນມາມັນບໍ່ນັ້ນກໍຊິໃຫ້ຫາເຂົາເອົາມາ ເອົາລົງກິນນ້ຳໃຫ້ ບໍ່ເທົ່ານັ້ນແຫຼະ. ຊິຜູກໃນຂອບເຂດວົງເວນອັນຕົວເອງນີ້ແຫຼະ. ຜົວມາເບົາ ຂ້ອຍກໍດີ ພໍໄດ້ເມຍມາຊ່ອຍນະ ເບົາແດ່ແຫຼະ. ມັນເປັນວ່ານີ້ແຫຼະ ກໍເອົາອີກແຫຼະ. ຫາກຕາມໃຈຄິດນີ້ ຂ້ອຍບໍ່ໃຫ້ມັນຮອດ 10 ມື້ບາດນີ້ນະ. ຂ້ອຍຊິຫາເອົາ ຂີ້ຮ້າຍກໍຕາມງາມກໍຢ່ານະ ບາດນີ້ ຂ້ອຍຊິເອົາພໍໄດ້ມາຊ່ອຍຂ້ອຍນີ້. ຄັນຂ້ອຍອຸກມຸກທຸກໃຈຂ້ອຍກັບລູກກັບເມຍຜູ້ນີ້ນະ. ຂ້ອຍອຸກໄດ້ບໍ່ແຫຼະ? ໄປຄືກັນແລ້ວ ອຸກກໍເປັນອັນນີ້ນະ. ອຸກຫຼາຍອັນພັນແນວ ອຸກເມຍເວົ້າອຸປະຊີຫີໜ້ານີ້ກໍພໍແຮງແລ້ວ. ບໍ່ແມ່ນກໍເວົ້າວ່າແມ່ນ ບໍ່ເຮັດກໍເວົ້າວ່າເຮັດນີ້. ຂ້ອຍກໍອຸກໂຕນີ້ແຫຼະ ຫາໃຊ້ນີ້. ໂອ້ ຂ້ອຍຈະວ່າ ຈະເອົາເມຍມານີ້ກໍຫຼາຍຄົນເຕີບ ກໍບໍ່ວ່າດອກວ່າຊິອັນນັ້ນ ກໍໃຫ້ມັນລັກເມືອໂລດ ກໍເວົ້າກໍບໍ່ໄດ້ຢາກໄດ້ຊາ ສົ່ງຂະດອງຂ້ອຍປຶບປັບ. ແລ້ວໄປ ຜູ້ນີ້ນະ ເອົາກູ ຈັກມັນຊິຮອດໃສແລ້ວ ບັດເວົ້ານີ້ ຟັງໄປ ຮອດໃສກໍຮອດແລ້ວ ຂ້ອຍກໍຊິບໍ່ຢ່າຄືກັນແຫຼະ. ຍັງກໍຕໍ່ຍາວໄປຕະຫຼອດ. ຢ່າຕໍ່ຍາວ ຂ້ອຍກໍຊິເອົາຍາວໃສ່. ໃຫ້ຂ້ອຍຕັດອອກ ຂ້ອຍບໍ່ຕັດເດ້ ຕົວຍາວ ຂ້ອຍກໍຍາວໄປນຳເລີຍໂລດ. ຮອດເມືອງຂ້ອຍກໍຊິຮອດ ຮອດແຂວງກໍຊິຮອດ ມັນຊິຍອມເສຍຢູ່ໃສໃຫ້ຂ້ອຍ ກໍຍອມໂລດ. ຍາກໄປຫຍັງອີກ ຟັງໄປນີ້ແຫຼະ ເຈົ້າ ມັນຊິເປັນໃດກໍຟັງໄປ. ວ່າແນວໃດ ຂ້ອຍຈັ່ງຄາຢູ່ເດນີ້ນະ. ທັງປະທັງຮ້າງນີ້ ຂ້ອຍບໍ່ຢາກປະຢາກຮ້າງ ກະເທີນີ້ເອົາເລີຍ ຂີ້ຮ້າຍກະຕາຍ ກະຕາມງາມກະຢ່ານາ ເດນີ້ນັ້ນ ພໍໄດ້ຢູ່ນຳກັນ. ອັນນັ້ນກໍດີ ກໍເບິ່ງມາແຕ່ເອົາຕຳອິດນີ້ກໍບໍ່ວ່າ ວ່ານັ້ນນີ້ກໍທຳມະດາຢູ່ ມັນເຖິງໄປເຖິງໄປແລ້ວ ເປັນໄປແຫຼະ. ເອົາແລ້ວ ຂ້ອຍວ່າ ເຫັນວ່າຢາກເປັນເຮືອນເປັນຊານ